ວິທີອັນແກ້ບໍ່ໃຫ້ແບ້ກິນເບຍໝາກເຜັດນີ້ພີ່ນ້ອງເອີຍ ປຸແລ້ວແບ້ກິນ. ວິທີແກ້ໄມ່ໃຫ້ມັນກິນນີ້ມີຍາກນີ້ ມາເບິ່ງຕາຈ້ອຍລະພາເຮັດນີ້ ຄືເຄື່ອງປຸນີ້ ປຸຖິ້ມໄວ້ໃນປ່າຫຍ້ານີ້ ວ່າມັນຕາຍໝົດແລ້ວ ມັນຄືນແລ້ວ ແບ້ມາກິນ. ແລ້ວເຮົາລະເອົານີ້ນີ້ ເອົາຂີ້ມັນນີ້ແຫຼະ ຂີ້ແບ້ນັ້ນແຫຼະ ຂີ້ແບ້ ຂີ້ແພະນັ້ນແຫຼະ ເອົາມາໃສ່ໂລດ. ມັນຊິກຶນມັນນີ້ ມັນມີກິນ ນີ້ ລອງໄປເຮັດລອງເບິ່ງເດີພີ່ນ້ອງເດີ. ປຸເຄື່ອງປຸພຸ້ນເລີຍ ຄັນມີແບ້ແຫຼະ ຄັນດີແທ້ແລ້ວເອົາໄປແຊ່ນ້ຳນີ້ ໄປແຊ່ນ້ຳແລ້ວເອົາມາຫົດນີ້ແຫ້ງແລ້ວເລີຍ ມັນມີກິນເລີຍ. ນີ້ ເຮົາຊິເອົາຂີ້ແບ້ນີ້ແຫຼະ ເອົາເຊີຕາມນີ້ ມັນຊິກຶນມາ ມັນກໍມີກິນລະບາດນີ້. ວິທີແກ້ມັນໄມ່ໄດ້ຍາກ. ນີ້ ມັນຊິອາຍ ວັນນີ້ມັນກໍບໍ່ມາບໍ່ກິນອີກ. ເພາະມັນຕາຍໝົດແລ້ວ ເພິ່ນປົງ. ນີ້ ມາເພິ່ນຖືກກຶນເຈົ້າຂອງເພິ່ນ ເພິ່ນກໍບໍ່ກິນແຫຼະບາດນີ້. ແລ້ວເຂົ້າແລ້ວຈຶ່ງເສຍເອົາຫຍ້າມັນນີ້ ມັນຍັງບໍ່ທັນຕາຍເລີຍ. ນີ້ ຄັນອັນແມ່ນເອົາໃສ່ນ້ຳ ແລ້ວຫົດແຫ້ງແລ້ວເລີຍ ເພິ່ນຮອດບໍ່ໄກແຫຼະ. ວ່າຕາຍໝົດແລ້ວຍັງຢູ່ ເບຍເຜັດ. ໂອ້ຍ ໃສ່ເລີຍ. ນີ້ ບໍ່ຄື ວ່າຕາຍໝົດລະ. ຍັງສຸກເຫຼືອງສະລຶຢູ່. ເອົາ ຄລິບນີ້ກໍສ່ຳນີ້ແຫຼະພີ່ນ້ອງເອີຍ ໄປເຮັດລອງເບິ່ງເດີ. ບ່ອນເລີອັນມີແບ້ຫຼາຍໆນະ ປຸເຄື່ອງແລ້ວມັນມີຫຍັງນະ ເອົາກະໂຕຂີ້ມັນແຫຼະຊື້ນະ ມັນຖືກກຶນເຈົ້າຂອງແລ້ວມັນກໍມີກິນແຫຼະ. ນີ້ ເອົາ ສ່ຳນີ້ລະ ຄລິບນີ້ກໍໄດ້.